ກາບທັກທາຍສະບາຍດີຕອນເຊົ້າພີ່ນ້ອງ ເຂົ້າສູ່ຊ່ອງບ່າວພອນບ້ານນາ. ມື້ນີ້ກໍຊິພາພີ່ນ້ອງໄປມາເບິ່ງຕົ້ນຜັກຫວານປ່ານຳກັນ. ມື້ນີ້ບ່າວພອນມາເກັບຜັກ ຊິໄດ້ເອົາຜັກໄປຕ້ອນພີ່ນ້ອງ. ຕ້ອງລົງມືດ້ວຍຕົວເອງເລີຍ ວ່າຊິໄດ້ບໍ່ມື້ນີ້ນະ ຜັກຫວານນະ ໄປເບິ່ງນຳກັນເນາະ. ຕອນນີ້ກໍເຂົ້າປ່າເຂົ້າດົງມາລະ ພູດອຍນີ້ເພິ່ນຮ້ອງວ່າພູຖ້ຳເສືອ ພີ່ນ້ອງເອີຍ. ໄປເບິ່ງຕົ້ນ ພູຖ້ຳເສືອ ຊິບົນປ່າບົນດົງມານີ້ລະ ມີບໍ່ນໍຜັກຫວານນີ້. ທາງເຮົາກໍເຕັມກະຍັງມາ ໄປ ຊີວິດບ້ານນອກບ້ານນານີ້ ໄປຕາມປ່າຕາມດົງນີ້ລະ. ຕອນນີ້ກໍມາຮອດຕົ້ນຜັກຫວານແລ້ວພີ່ນ້ອງເອີຍ. ເຊື່ອບໍ່ພີ່ນ້ອງວ່າຕົ້ນຜັກຫວານຕົ້ນນີ້ໃຫຍ່ສ່ຳໃດ? ແມ່ນແລ້ວນີ້ ຂາວໆນີ້ ແມ່ນແລ້ວນີ້ ສູງພ້ອມ ພຸ້ນ ຕົ້ນຜັກຫວານກໍ ປ້າ ຍອດບໍ່ມີບໍ່ວະ? ຄືຊິແມ່ນຄົນເກັບຢູ່ເລື້ອຍໆ. ໂອ້ຍ ນີ້ຄືຕົ້ນຜັກຫວານພີ່ນ້ອງ ເປັນສອງຕົ້ນ ຍອດນີ້ບໍ່ມີ ບໍ່ທັນເຂົາເຈົ້າ ເຂົາເຈົ້າເກັບເບິດແລ້ວ. ຢ່າມັນ ໄປຫາຕົ້ນໄມ້ເຮົາກະ. ນີ້ພີ່ນ້ອງ ຕອນນີ້ກໍມາເຫັນຕົ້ນນ້ອຍ ມີຍອດແລ້ວ ຕົ້ນນ້ອຍ ຍອດງາມໆເລີຍ. ຢູ່ຕາມປ່າຕາມດົງນີ້ແຫຼະ ຢູ່ພູຢູ່ຜາ. ບ່າວພອນກໍຊິເລາະມາຕາມປ່າຕາມດົງນີ້ລະ ເລາະມາເບິ່ງ ເລາະຫາຜັກຫວານນີ້ລະພີ່ນ້ອງເອີຍ. ມີຫຍັງຫຼາຍ ທຳມະຊາດ ຜັກທຳມະຊາດ ບໍ່ໄດ້ປອດສານພິດ ບໍ່ມີສານເຄມີດອກ ຜັກທຳມະຊາດ. ມື້ນີ້ຍ່າງເບິດມື້ແລ້ວມື້ນີ້. ນີ້ຄືໜ້າຜາ ໜ້າຫີນ. ໂອ້ ຜັກກໍບໍ່ມີເນາະ. ໄປ ໄປເລື້ອຍໆ. ຍອດງາມໆເລີຍພີ່ນ້ອງເອີຍ. ເພື່ອຊິໄດ້ຄຸ້ມໜຶ່ງນີ້ກໍບໍ່ງ່າຍ ຍ່າງເປັນ 2-3 ກິໂລ. ເບີຍໜຶ່ງແຫຼະ. ປ້າ ທຸກຄົນ ເບິ່ງນີ້ ດອກຄອຍດາດພີ່ນ້ອງ ຫອມ. ລະດູປົ່ງດອກແລ້ວນີ້ນະ ຂາວໆງາມໆນີ້ນະ. ບ້ານພີ່ນ້ອງມີບໍ່ແນ່? ໂອ້ໂອ້. ງາມຫຼາຍ ງາມຫຼາຍ ຢູ່ປ່າກໍໄດ້. ເຊື່ອບໍ່ທຸກຄົນ ທຳມະຊາດກໍງາມເດ້ ດອກໄມ້ສີຂາວ. ຊ່ວງລະດູອອກດອກນີ້ ຂາວຈານເລີຍ ຂາວຈັ້ວເລີຍ. ພໍແລ້ວ ພໍແລ້ວ ຍອດໃຫຍ່ໆທັງນັ້ນ ແຕ່ມັນບໍ່ຫຼາຍເນາະ. ໂອ້ ຍ່າງເບີຍໜຶ່ງພີ່ນ້ອງເອີຍ ເພື່ອຊິໄດ້ກິນ. ໂອ້ ຖົງກໍຊິຂາດລະບາດນີ້. ຂົນຫັກຢູ່. ມັນຊິປົງເອົາແບບນີ້ເດ້ ຍອດ ປົງເອົາຕາມງ່າເລີຍ. ເປັນຕຸ່ມເປັນຕຸ່ມຢູ່ ບ່ອນຍອດມັນຊິອອກ ພີ່ນ້ອງເອີຍ. ເຊື່ອບໍ່ທຸກຄົນ ມີແຕ່ຫຼຽວເບິ່ງແຕ່ຜັກຫວານ ນ້ຳໃນຖາງບໍ່ໄດ້ເບິ່ງ ນ້ຳກໍໄດ້ເຕະເອົາແບບເລີດຫວານເອົາເລີຍ. ໂອ້ ເກີບຜ້າໃບບໍ່ໄດ້ໃສ່ ເຈັບ ພັກຜ່ອນກ່ອນ. ໄປ ເຮົາກໍຊິຍ່າງຕາມປ່າຕາມດົງນີ້ລະ ຂ້າມມາຝັ່ງນີ້ກໍສັນຍານອິນເຕີເນັດກໍຊິບໍ່ມີເນາະພີ່ນ້ອງ ເພາະວ່າມັນເປັນພູເດ້ ພູກັ້ນ ກໍເລີຍບໍ່ມີສັນຍານອິນເຕີເນັດ. ບ່າວພອນກໍໄດ້ອັດຄລິບໄວ້ໄປເລື້ອຍໆ ມີແຕ່ເສັ້ນທາງລົດເຂົາເຈົ້າ. ບ່າວພອນກໍຊິລົງໄປນີ້ລະ. ຂ້າມພູມາອີກລະ ດ້ວຍໜຶ່ງ ໄກ ແຕ່ບ້ານມາກໍໄດ້. ເຮົາຕ້ອງຄ່ອຍລົງ ເຈັບລະ ເຕະເອົານ້ຳ. ສ່ວນຫຼາຍກໍໄດ້ແຕ່ຕາມພຸ້ມນີ້ແຫຼະພີ່ນ້ອງເອີຍ ຕົ້ນໃຫຍ່ມັນບໍ່ມີ ຜັກຫວານກະ ທາງເຮົາກໍໄດ້ສ່ຳນີ້ ເລາະຈົນຊິຄ່ຳລະ. ຕົ້ນມັນກໍມີຢູ່ເດ້ພີ່ນ້ອງ ແຕ່ບໍ່ມີຍອດ ຍອດເອົາກະປົງນະ ຕົ້ນກໍໄດ້ ຕົ້ນຫັ້ນກະ ແຕ່ຍອດຍັງບໍ່ມີນະ. ຊິໄດ້ຢູ່ບໍ່ມື້ນີ້ນະ? ມາລໍລຸ້ນນຳກັນ. ຜັກກໍໄມ່ປົ່ງເລີຍ. ໂອ້ ຝົດຍັງມີຢູ່. ຍອດງາມໆເດີພີ່ນ້ອງເອີຍ. ຜູ້ໄປຫາກະເບີຍລະ ໂທໂຄກ ໂທພູ ຍັງບໍ່ໄດ້.